ສະບາຍດີທຸກຄົນ, ມື້ນີ້ຈອຍກະມາລາດນາຄືເກົ່າເດີ. ຕອນນີ້ກໍພັກຢູ່ໃນຮົ່ມນີ້ ມາລາດນານຳອ້າຍເຮົາຄືເກົ່າມື້ນີ້ນະ. ລາດນາເຮົາເດີ, ນາເຮົາກໍອີກຈັກລາດ ອີກຈັກສອງສາມມື້ກໍຊິດຳແລ້ວ, ລາດໃຫ້ມັນແລ້ວ ແລ້ວເຮົາກໍຊິດຳ. ອັນນີ້ກໍຢູ່ໃນຮົ່ມຕົ້ນໄມ້ ໄມ້ຊາງ, ມາຢູ່ໃນຮົ່ມໄມ້ຊາງທຸກຄົນ. ເບິ່ງໜໍ່ໄມ້ອອກໂຄດງາມນີ້. ດຽວຊິພາເລາະເບິ່ງໜໍ່ໄມ້. ໜໍ່ໄມ້ຄືອອກງາມເລີຍນີ້. ອັນນີ້ຈະເປັນໜຶ່ງດວງຢູ່ນີ້ນະ. ໜໍ່ໄມ້ຊາງແມະ ດວງໃຫຍ່ໆເລີຍນີ້. ຄັນເອົາໄປຕົ້ມກິນນີ້ແຊບເລີຍເດ້ນີ້ນະ. ແມະ ອອກຢູ່ນີ້ອີກນີ້. ນີ້ ອອກຢູ່ຂ້າງນີ້ອີກດວງໜຶ່ງ. ກ້ອງຂ້ອຍບໍ່ໂຟກັສ. ນີ້ດວງໜຶ່ງ ກັນນີ້ດວງໜຶ່ງ ເຫັນໄໝ? ເອົາ ຄືອອກຫຼາຍຄັກເລີຍເດ້ທຸກຄົນເນາະ. ອັນນີ້ອອກຢູ່ໃນກະຕໍ ອອກຢູ່ໃນກະຕໍໄມ້ນີ້. ອັນນີ້ມັນກະຕໍໄມ້ເດ້ ກະຕໍໄມ້ມັນໂດກແລ້ວ ນີ້ນະ. ກະຕໍໄມ້ໂດກ ອັນນີ້ໜໍ່ໄມ້ຊາງໂຄດງາມເລີຍ. ເບິ່ງລຽບທາງນີ້ກ່ອນ. ໂອ້ໂຫ ໂອ້ໂຫ ກະຕໍໄມ້ໂດກ. ໜໍ່ອອກໂຄດງາມເລີຍວ່ະ. ເຫັນໄໝ? ໂອ້ ດວງໃນນີ້ໂຄດດວງເຍີະ ທາງເນີ ອັນດວງເຍີະເລີຍ. ຢູ່ນີ້ແຫຼະ ເຫັນໄໝ? ໂອ້ໂຫ ອັນນີ້ຈະເປັນໜໍ່ໄມ້ຊາງເດີທຸກຄົນ. ໜໍ່ໄມ້ທີ່ປູກຢູ່ໃນລຽບນາ. ອັນນີ້ກໍຊິເປັນແມ່ນ້ຳລຳທານນີ້ ທາງນີ້ນະ ແມ່ນ້ຳລຳທານ ແມ່ນ້ຳທີ່ເອົານ້ຳເຂົ້າໃນນານີ້ແຫຼະ. ມີແມ່ນ້ຳໄຫຼຕະຫຼອດທັງປີ ແລ້ວກໍເອົານ້ຳໃສ່ນາ ຄືແບບນີ້ເລີຍທຸກຄົນ. ນີ້ ນ້ຳກໍຊິມີສອງຫ້ວຍເລີຍ ທາງນີ້ ຫັ້ນຊິແມ່ນຫ້ວຍກິນນ້ຳ ຫ້ວຍນ້ອຍທາງນີ້, ສ່ວນທາງນີ້ກໍຊິແມ່ນແມ່ນ້ຳລຳທານໄຫຼມາແຕ່ໝູ່ບ້ານເໜືອພຸ້ນ. ນີ້ ຢູ່ຫັ້ນແມ່ນຫ້ວຍນ້ອຍໆ ຫ້ວຍຕົວນັ້ນມັນຈະແມ່ນຫ້ວຍເອົາກິນນ້ຳເດີທຸກຄົນ. ຫ້ວຍນ້ອຍໆຫັ້ນ ນ້ຳເຢັນ ເພາະວ່ານ້ຳຫ້ວຍຕົວນັ້ນມັນຈະໄຫຼມາແຕ່ພູເຂົາ ບໍ່ມີໝູ່ບ້ານ. ສ່ວນນີ້ກໍຊິໄຫຼມາແຕ່ໝູ່ບ້ານເໜືອພຸ້ນ ໄຫຼຜ່ານໝູ່ບ້ານເຂົ້າມາ. ຊຶ່ງໜໍ່ໄມ້ກໍຊິມີທາງຝັ່ງນີ້ນະທຸກຄົນ ເບິ່ງນີ້. ນີ້ ນະ ກຳລັງອອກ. ໂອ້ໂຫ ແຕ່ລະດວງຄືງາມເລີຍ. ມີແຕ່ດວງງາມໆ ໜໍ່ໄມ້. ອັນນີ້ຈະເປັນໜໍ່ໄມ້ຊາງທີ່ເຮົາປູກເດີ ມັນແມ່ເຖົ້າປູກໄວ້. ແມ່ເຖົ້າກໍຄືຄຸນຍາຍນະທຸກຄົນ. ນີ້ ຕົວນີ້ແດ່. ຝັ່ງທາງພຸ້ນກໍຊິແມ່ນໜໍ່ຫົກນີ້ ຝັ່ງທາງພຸ້ນນະ. ຕາມປ່າຕາມພູເຂົາແມ່ນແຕ່ປ່າໜໍ່ໄມ້ໝົດເລີຍທຸກຄົນ. ນີ້ເຫັນໃບມັນບໍ່? ທາງພຸ້ນແມ່ນໜໍ່ໄມ້ຫົກເດີ ໜໍ່ໄມ້ພຸ້ນກໍຄືໜໍ່ໄມ້ປ່າ ເຮົາບໍ່ໄດ້ປູກ. ນີ້ ທາງພຸ້ນກໍອອກຄືກັນເດ້. ຄັນເຮົາໄປຫານີ້ກໍຄື ໂອ້ໂຫ ຊ່ວງນີ້ລະດູໜໍ່ໄມ້ອອກ ກິນຈັ່ງໃດກໍບໍ່ໝົດດອກ. ນີ້ ແຕ່ປ່າໜໍ່ໄມ້ໝົດເລີຍຕາມປ່າ. ແມ່ນ້ຳກໍຄືແບບ ໂອ້ ທຸກຄົນ ເປັນຕາເຫຼັ້ນແຮງ ແມ່ນ້ຳກໍບໍ່ຄ່ອຍໃສປານໃດ ເພາະວ່າຊ່ວງນີ້ຝົນຕົກຕະຫຼອດ. ນ້ຳກໍຂຸ່ນໆໜ້ອຍໜຶ່ງ ແຕ່ວ່າກໍເປັນຕາເຫຼັ້ນຢູ່ເດ້. ມັນບໍ່ແມ່ນຝົນຕົກເດ້ ມັນແບບວ່າເຂົາລາດນາຈັ່ງຊີ້ທຸກຄົນ ນ້ຳໃນກາງນາລົງ ມັນກໍຊິເຮັດໃຫ້ນ້ຳຂຸ່ນຈັ່ງຊີ້ແຫຼະ. ອັນເທິງຫັ້ນກໍແມ່ນໄຮ່ເດີ ບ່ອນທີ່ຈອຍມັກໄປຖ່າຍວິວຫັ້ນແຫຼະ ບ່ອນຫັ້ນນະ. ແລ້ວພົບກັນໃໝ່ຄລິບໜ້າ ວ່າລະກໍບາຍບາຍ.